ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ຂ້ອຍຊິມາເຮັດຈົົມອູບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ອັນ ມື້ນີ້ກະວັນຈັນ ຂ້ອຍກະບໍ່ໄດ້ໄປໂຮງຮຽນ, ນີ້ກະຍັງໃສ່ຊຸດນອນຢູ່ ເພາະວ່າບໍ່ສຳບາຍ ເປັນຫວັດ ເປັນຫວັດແລ້ວກະວິນຫົວ ເຊົ້າແລ້ວວິນຫົວແຮງ ລຸກກະບໍ່ໄດ້ ຫາກະລຸກໄດ້ ກວ່າຄືຈະກິນຈົມອູບ ກະເລີຍວ່າລຸກມາເຮັດຈົມອູບກິນ. ມາບັດນີ້ພໍ່ແມ່ພີ່ນ້ອງ ບັດນີ້ເຮົາກະຊິເລາະ ອັນ ເປີມອູບ ເປີມອູບ ບັດນີ້ກະເປີມອູບລະ. ສຽງກະຈະແປກໆແດ່ໜ້ອຍໜຶ່ງ ເພາະວ່າເປັນຫວັດ. ເອົາເລີຍ. ອູບນີ້ກະຈະແຂງໆໜ້ອຍໜຶ່ງ. ດຽວນີ້ເຮົາກະເລາະເປີກຢູ່ແລ້ວລະ ດຽວນີ້ເຮົາກະຊິເອົາໄປຜ່າ ໄປລ້າງແລ້ວກະເອົາໃສ່ບວກໄປໜຶ້ງ. ບັດນີ້ເຮົາກະຊິມາລ້າງ ບັດນີ້ກະຜ່າແລ້ວກະລ້າງ. ຈັກຄົນອື່ນຜ່າມື້ອື່ນເດີ ແຕ່ຂ້ອຍນະມັກຜ່າແບບນີ້. ເຮົາຊິເກັບອັນນີ້ມັນໄວ້ ໄວ້ອັນຕົ້ມຂອງໝູກິນ. ລ້າງ ຂ້ອຍກະຊິລ້າງສອງນ້ຳ. ພໍ່ແມ່ພີ່ນ້ອງ ບາດນີ້ເຮົາກະຊິໃສ່ໂຫດໄປໜຶ່ງ ບາດນີ້ກະ ນີ້ເຮົາກະເອົາໃສ່ໂຫດຮຽບຮ້ອຍລະ ບາດນີ້ເຮົາຊິເອົາຝາໝໍ້ໂກບໄວ້ແບບນີ້ ເພື່ອທີ່ໃຫ້ມັນສຸກແບບທົ່ວເຖິງ ສຸກຄູ່ອັນ. ນີ້ກະຊິເອົາໄປໜຶ້ງ ນີ້ ແບບນີ້. ແລ້ວກະເອົາຝາໝໍ້ໂກບອີກອັນໜຶ່ງ. ນີ້ ແລ້ວບາດນີ້ກະ ບາດນີ້ເຮົາກະຊິຖ້າໃຫ້ມັນສຸກ. ນີ້ກະ ເຮົາຊິໄປຜ່າມະພ້າວ ຖ້າຜ່າມະພ້າວໄວ້ໃສ່ ໃຫ້ມັນແຊບ. ເຂົາວ່າຢ່າມາຜ່າມະພ້າວ ມາພັດແມ່ຂ້ອຍຜ່າໃຫ້ແລ້ວລະ. ຂ້ອຍຊິຂູດບາດນີ້ ແມ່ຂູດກະໝົດອັນໜຶ່ງ ຂູດແລ້ວອັນໜຶ່ງ ແລ້ວກະໄປພຸ້ນ. ປ້າຂອງຂ້ອຍຂູດ ຂູດແລ້ວເພິ່ນລະຊອຍ ຊອຍອັນໜຶ່ງ ຊອຍຂູດແລ້ວກະໂປະອັນໜຶ່ງ ແລ້ວກະໄປ. ປ້າຂ້ອຍຂູດບາດນີ້ກະ ອັນຂູດກະໃຊ້ອັນຜ້າເບຂູດ ກະຍາກໆໜ້ອຍໜຶ່ງ ມັນເຈັບມື ມັນບໍ່ມີອັນຂູດ ໄດ້ໃຊ້ຜ້າເບຂູດກະໄດ້. ມາພໍ່ແມ່ພີ່ນ້ອງ ຕອນນີ້ເຮົາກະຂູດໝາກຫຸ່ງ ເດ້ ໝາກຫຸ່ງລະ ມະພ້າວ ຂູດມະພ້າວແລ້ວ ແລ້ວ ໄດ້ປະມານນີ້ກະພໍ. ບາດນີ້ເຮົາຊິໄປເບິ່ງອັນໜຶ້ງໝາກອູບເຮົາວ່າມັນສຸກຫຼືຍັງ. ເຮົາໜຶ້ງນີ້ກະປະມານ 30 ນາທີແລ້ວ ໄປເບິ່ງວ່າມັນສຸກຫຼືບໍ່. ນີ້ກະຄືໜ້າຕາມະພ້າວທີ່ເຮົາຂູດໄດ້ ຫຼາຍເຕີບ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍໆມັນຈັ່ງແຊບ ມັນຈັ່ງມັນ. ເບິ່ງດູສຸກແລ້ວບໍ່? ສຸກລະ ອ່ະ ປົງບາດນີ້. ຈົ່ງໄວ້ເດີຈັກຕອນສອງຕອນ. ສະເປມາຊອຍ. ພໍແລ້ວ. ບາດນີ້ເຮົາກະຊິຂະຫຼົ່ນໃຫ້ມັນແຕກ ອັນເປັນຕອນ ແລ້ວກະເອົານ້ຳຕານໃສ່ ຂະຫຼົ່ນໃຫ້ມັນເຂົ້າດີ. ນີ້ ແລ້ວແລ້ວ. ນີ້ກໍຄືໜ້າຕາຂອງໂຈ້ໝາກອູບ ຫຼືວ່າໝາກຟັກທອງ. ແຊບເລີຍເປ້ງ ແຊບບໍ່? ຄົນໄທເຂົາເອີ້ນວ່າ ຟັກທອງ ຟັກທອງ ຫຼືແບບ ຖ້າເອີ້ນເປັນກະທິແບບນີ້ ເຂົາຊິເອີ້ນ ຫຼືວ່າ ກະທິໝາກຟັກທອງ ເອີ້ນບວດຊີຟັກທອງ ຫຼືວ່າ ບວດຊີ. ເຫັນເຂົາເຈົ້າຄອມເມັນບໍ່? ອໍ ຄົນລາວເຮົາເອີ້ນກະທິ ອັນນີ້ເອີ້ນໂຈ້ ໂຈ້ໝາກອູບ. ໂຈ້ ແລ້ວຄົນໄທເຂົາເອີ້ນໂຈ້ນະ ເອີ້ນແນວໃດ ໂຈ້ໝາກອູບ ເຂົາຊິເອີ້ນໂຈ້ໝາກອູບຄືເຮົາ. ແຊບ ແຊບເລີຍ ມັນມະພ້າວ ຄືເຂົາອີ່ມເຂົ້າ ອີ່ມແນ່ ເຂົ້ານີ້ອີ່ມ ອີ່ມເລີຍກິນແລ້ວ. ນ້ຳລາຍແຕກນຳລະ. ແຊບ ມັນ ທັງມັນໝາກອູບ ແລ້ວກະທັງມັນມະພ້າວ ເຮົາໃສ່ນ້ຳຕານລົງໄປແລ້ວກໍເປັນຫວານ ແຊບ. ສຳລັບຄລິບເຮັດໂຈ້ໝາກອູບກໍຂໍຈົບໄວ້ພຽງເທົ່ານີ້ເດີ. ກະຄລິບນີ້ກໍເປັນຄລິບແລກຂອງຂ້ອຍ ແລ້ວກໍຊ່ອງຂ້ອຍພ້ອມ. ການເວົ້າການຈາເປັນແນວໃດກໍສາມາດຄອມເມັນຕິຊົມໄດ້ເດີ. ສຳລັບຜູ້ໃດທີ່ຢາກຂ້ອຍເຮັດຄລິບ ຜູ້ໃດເຮັດກິນ ຜູ້ໃດກໍສາມາດຄອມເມັນບອກຂ້ອຍເຮັດໄດ້. ຂ້ອຍກໍເຮັດກິນເປັນຫຼາຍອັນຫຼາຍແນວຢູ່ ຄັນເຮັດເປັນກໍຂ້ອຍຊິໄປຖາມແມ່ໃຫ້ບອກເດີ. ກະສຳລັບຄລິບນີ້ກໍຂໍຈົບໄວ້ພຽງນີ້. ສຳລັບຜູ້ໃດທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບກໍຂໍຂອບໃຈຫຼາຍໆ. ເປັນກຳລັງໃຈໃຫ້ຂ້ອຍໃນການເຮັດຄລິບຕໍ່ໄປເດີ. ບາຍບາຍ.